ສະບາຍດີທຸກໆຄົນເນາະ, ມື້ນີ້ກະຊິມາແນະນຳວິທີການລົບເພື່ອນໃນວີແຊັດນັ້ນເອງ. ບາງຄົນອາດຈະຮູ້ແຕ່ວິທີເພີ່ມເນາະ, ແຕ່ວ່າວິທີການລົບ ຫຼື ວິທີການບລັອກເຂົາແມ່ນບໍ່ຮູ້ເຮັດ. ດຽວໂຕນີ້ກະຊິມາແນະນຳເນາະ, ວິທີການລົບເພື່ອນ, ວິທີເພີ່ມເພື່ອນ ແລະ ວິທີບລັອກເຂົາເຈົ້າ. ດຽວເຮົາໄປເບິ່ງວິທີກັນເລີຍ. ກ່ອນອື່ນໝົດເຮົາກະແຕະເຂົ້າທີ່ວີແຊັດຂອງເຮົາ. ຫຼັງຈາກເຮົາແຕະເຂົ້າທີ່ວີແຊັດຂອງເຮົາແບບນີ້, ສົມມຸດວ່າຄົນນີ້ທີ່ເຮົາບໍ່ຢາກສົນທະນານຳ ຫຼືວ່າບໍ່ຢາກເປັນເພື່ອນນຳເຂົາເຈົ້າແລ້ວ ຫຼືວ່າຕ້ອງການລົບເຂົາເຈົ້າອອກໄປ, ໃຫ້ຄລິກເຂົ້າໄປທີ່ໜຶ່ງບາດ. ສົມມຸດເນາະ ຕ້ອງການລົບຄົນນີ້ອອກໄປ, ຄ່ອຍຄລິກເຂົ້າໄປໜຶ່ງບາດ. ໜຶ່ງບາດແບບນີ້ຂຶ້ນມາແລ້ວ, ໃຫ້ເຮົາຄລິກຂ້າງບົນນີ້ ສາມຈຸດທາງເທິງນີ້ເລີຍ, ສາມຈຸດໂຕນີ້ເລີຍ. ຫຼັງຈາກນັ້ນເຂົ້າສາມຈຸດແບບນີ້ແລ້ວເນາະ, ໃຫ້ຄລິກເຂົ້າທີ່ຮູບພາບໜຶ່ງບາດ. ຖ້າໄວກະສາມາດເລື່ອນມາຄືນໄດ້ເນາະ. ຫຼັງຈາກຄລິກເຂົ້າທີ່ຮູບພາບໜຶ່ງບາດແບບນີ້ແລ້ວເນາະ, ເຮົາກະຄລິກເຂົ້າອີກໜຶ່ງບາດ. ບໍ່ແມ່ນເນາະ, ເວົ້າຜິດເນາະ, ຂໍໂທດ. ຫຼັງຈາກທີ່ຄລິກເຂົ້າແບບນີ້ແລ້ວ ໃຫ້ເຮົາຄລິກສາມຂີດອີກບາດໜຶ່ງ. ແລ້ວຄລິກເຂົ້າບາດນີ້ເນາະ, ສາມຂີດທາງເທິງນີ້, ຄລິກເຂົ້າບາດນີ້. ແລ້ວຫຼັງຈາກນັ້ນມັນຈະຂຽນວ່າບລັອກຢູ່ນີ້. ສົມມຸດເຮົາຕ້ອງການບລັອກ, ເຮົາກະບລັອກ. ບລັອກແບບນີ້ ເຂົາຈະບໍ່ສາມາດຕິດຕໍ່ເຮົາໄດ້ເນາະ ແລະ ເຮົາກະບໍ່ສາມາດຕິດຕໍ່ເຂົາໄດ້ເຊັ່ນກັນ ຖ້າເຮົາບລັອກ. ບໍ່ຢາກບລັອກກະປົດບລັອກເນາະ. ຖ້າເຮົາຢາກລົບເພື່ອນ ເຮົາກະລົບໂດຍນີ້ ແຕະລົບເພື່ອນ. ຫຼັງຈາກຄຳວ່າຜູ້ຕິດຕໍ່ເນາະ, ຊື່ນີ້ເນາະ ແລະ ປະຫວັດການສົນທະນາທັງໝົດ, ຖ້າເຮົາລົບມັນຈະອອກໄປທັງໝົດເລີຍ, ບໍ່ວ່າຈະເປັນເພື່ອນ ຫຼືວ່າປະຫວັດການສົນທະນາ, ເຮົາກະລົບ, ແຕະລົບນີ້ກະຄືອອກໝົດເລີຍ. ຫຼືຕ້ອງການເພີ່ມ ຫຼືວ່າຕ້ອງການພຽງແຕ່ບລັອກ, ບໍ່ຕ້ອງການລົບເປັນເພື່ອນເນາະ, ກະສາມາດຄລິກເຂົ້ານີ້ໄດ້ເລີຍ. ໂອເຄເນາະ, ຖືວ່າງ່າຍໆເນາະ ສຳລັບການລົບເພື່ອນ ຫຼືວ່າບລັອກເພື່ອນໃນວີແຊັດນັ້ນເອງ. ດຽວເຮົາເປັນຕົວຢ່າງເນາະ ຕອນນີ້ເນາະ. ດຽວໃຫ້ເບິ່ງຕົວຢ່າງໂຕນີ້ເນາະ. ສົມມຸດເຮົາຄລິກເຂົ້າໄປແບບນີ້ເນາະ, ມັນຍັງສາມາດສົນທະນາໄດ້ແມ່ນບໍ່? ແລ້ວໃຫ້ເຮົາຄລິກເຂົ້າທີ່ສາມຫຼ່ຽມແບບນີ້, ຄລິກເຂົ້າທີ່ຮູບພາບໜຶ່ງບາດ, ຄລິກເຂົ້າທີ່ສາມຈຸດທາງເທິງເລີຍ. ຫຼັງຈາກນັ້ນລົບເພື່ອນ, ລົບອອກ. ກໍລະນີລົບແບບນີ້ແລ້ວ ມັນຈະຫາຍໄປເລີຍ ແລະ ເຂົາເຈົ້າກໍບໍ່ສາມາດຕິດຕໍ່ເຮົາໄດ້. ຖ້າວ່າຕ້ອງການຕິດຕໍ່ເຮົາ, ເຂົາເຈົ້າກໍຈະເພີ່ມເພື່ອນເຮົາອີກບາດໜຶ່ງ. ເພີ່ມເພື່ອນກະໂດຍການສະແກນຢູ່ນີ້ເນາະ ຫຼືວ່າສຳຫຼວດບ່ອນນີ້, ລຸ່ມນີ້ເລີຍ ແລະ ແຕະທີ່ສະແກນບ່ອນນີ້. ບ່ອນນີ້ກະຖືວ່າສະແກນໄດ້ເລີຍ ຫຼື ແຕະເຂົ້າທີ່ບວກເທິງສຸດຢູ່ນີ້ຂວາມື, ບວກໜຶ່ງບາດ ແລ້ວສະແກນ. ສະແກນໄດ້ເລີຍເນາະ. ອັນນີ້ກະຖືວ່າເປັນການເພີ່ມເພື່ອນ ຫຼື ລົບເພື່ອນນັ້ນເອງ. ຕ້ອງການເພີ່ມ ເຮົາກະຕິກເຂົ້ານີ້ເນາະ ແລ້ວສະແກນ. ຖ້າວ່າຕ້ອງການລົບເພື່ອນ ເຮົາກະສາມາດເຂົ້າທີ່ເຂົາເຈົ້າ ແລ້ວກະລົບອອກໄດ້ເລີຍ. ຖືວ່າການເພີ່ມເພື່ອນ ຫຼື ລົບເພື່ອນກະໝົດພຽງເທົ່ານີ້ເນາະ. ຂອບໃຈທຸກໆຄົນທີ່ຕິດຕາມຄລິບນີ້ເນາະ ຫຼືວ່າຄັນວ່າໄວໄປຕ້ອງຂໍອະໄພນຳເນາະ. ກໍຢາກໃຫ້ທຸກຄົນເລື່ອນເບິ່ງຄືນເນາະ ຖ້າວ່າໄວເກີນໄປເນາະ ຫຼືວ່າຕ້ອງມີບັນຫາໂຕໃດທີ່ບໍ່ເຂົ້າໃຈ ສາມາດຖາມທາງລຸ່ມນີ້ໄດ້ເລີຍ. ສຳລັບຄລິບນີ້ຕ້ອງກ່າວຄຳວ່າສະບາຍດີ.